ຊິມາຝັງຫຼັກດີໆກ່ອນ ມານຳ. ປາດໂທ້ ຈະຊິແລ້ວລະ. ລົມມັນກະດົນເຕີບນະທຸກຄົນເນາະ. ເພິ່ນຢູ່ຄາລິຟໍເນຍນີ້ແຫຼະ ຢູ່ຄາລິຟໍເນຍແຫຼະເນາະທຸກຄົນເນາະ. ເພິ່ນວ່າປະເທດກັນເຈື່ອນເພິ່ນວ່າ. ຄືຊິໄດ້ເຮັດນຳຫຼັງໝູ່ເນາະ ຄັນເຮັດຫຍັງກະໄດ້. ແຕ່ວ່າຄັນເຮັດນີ້ກະ ຄັນເຮັດນີ້ເພິ່ນກະຄິດວ່າເຮັດໃຫ້ເຄື່ອງກໍ່ສ້າງຄືຊິດີເນາະ. ແຕ່ວ່າຕໍໄຜ່ອັນນີ້ຈັກເອົາມາວາງຢູ່ນີ້ ມັດດິນ. ທາງນີ້ກະເຮັດສວນເນາະ ໃຄກວ່າຢູ່ລ້າໆແຫຼະເນາະ. ປູກຜັກພໍໄດ້ແກງກິນເນາະ ຊື້ຊີ້ນໄວ້ແລ້ວກະໄດ້ກິນ ເກັບຜັກຢູ່ນີ້ເນາະ. ຮະ? ໂດຍ. ໂອ້ ຄັນບໍ່ໃສ່ອັນນີ້ເປັນເພ້ຍຂຶ້ນແມ່ນບໍ່? ໂດຍ. ສະບາຍດີ. ໂອ້ ປູກກະໂລ້ຮຽບຮ້ອຍແລ້ວເນາະ. ສ້ວມຫວານີ້? ຂຸມສ້ວມຫວາ? ປາດໂທ້ ປູກກະໂລ້ຮຽບຮ້ອຍເນາະ. ຊິໄດ້ຢູ່ລະຕິນີ້? ຮະ? ຊິໄດ້ຢູ່ລະຕິ ເຮືອນນີ້ນະ? ກະຊິຍັງບໍ່ທັນແລ້ວເທື່ອ. ຫວາ? ຊິຢູ່ໄວໆນີ້. ໄວໆນີ້ແມ່ນບໍ່? ຄືວ່າຂົນບ່ອນນອນມາລະ? ເອີ ຖ້າວ່າຝົນແລ້ວກໍໄປນອນ. ຮະ? ຖ້າວ່າຝົນຕົກແລ້ວກໍໄປນອນໃນ. ເອີ ເອີ ບໍ່ຕົກດອກຍາມນີ້ເນາະ. ຍາມນີ້ບໍ່ຕົກ. ໂອ້ ມີຮອດໄກ່ ມີຫຍັງ ໂຄງການເອົາໄກ່ມີຫຍັງຮຽບຮ້ອຍແລ້ວເນາະ ຊິກຽມມາລ້ຽງແລ້ວເນາະ. ເອີ ປານນັ້ນມານີ້. ປາດທິໂທ້. ປານໃດຊິມາຢູ່? ຮະ? ປານໃດຊິມາຢູ່? ໂອ້ ຂ້ອຍບໍ່ທັນມາຢູ່ ເຮືອນຂ້ອຍກໍຢູ່ນີ້ເດ້. ຢູ່ນັ້ນຫວາ? ແມ່ນ. ດິນຕອນນີ້ເດ້ແມ່ນຂອງເຈົ້າຕິ? ຂອງຂ້ອຍແຫຼະ. ແລ້ວຊື້ໄວ້ຊື່? ຊື້ໄວ້ຊື່ໆ. ເອີ ໂອເຄ. ເທື່ອເບິ່ງອັນນັ້ນກ່ອນ ເຫັນແມ່ປ້າວ່າມີຄົນຢາກໄດ້ບາງທີ. ເອີ ຖ້າມີໃຜຢາກໄດ້ກໍຂາຍຕໍ່ກໍໄດ້. ເອີ ບາງທີຊິຂາຍຕໍ່. ເອີ ເຫັນລາວວ່າມີຄົນຢາກໄດ້ວ່າຊັ້ນເດ. ເອີ ເລີຍມາເລາະມາເບິ່ງ ມີແຕ່ອັນນະ ບັດເຂົາເຈົ້າມາ ຂ້ອຍຊິມາປັກຫຼັກແມ່ນຫຍັງດອກ. ເອີ ວ້າໂທ້ ໄກ່ໄວ້ຮຽບຮ້ອຍເນາະ. ມາໃຊ້ຊີວິດຢູ່ພີ້ເລີຍລະຕິບັດນີ້? ຮະ? ມາໃຊ້ຊີວິດຢູ່ພີ້ເລີຍລະຕິ? ເອີ ກໍໄປໆມາໆ. ມີແຕ່ຮອດອັນຍາມໄປກໍໄປ. ເອີ ຍາມໄປກໍໄປ ມີວຽກກໍໄປ ບໍ່ມີຫຍັງກໍຢູ່. ມີກິນບ້ານນອນໄດ້ເດ້ ບໍ່ມີຫຍັງ. ບໍ່ມີຫຍັງແລ້ວເນາະ. ເອີ ຖ້າຍັງມີວຽກນີ້ມາຢູ່ບໍ່ໄດ້. ອໍ ບໍ່ເຮັດວຽກ ເຝົ້າວຽກເດ້. ໂອ້ຍ ມາຢູ່ລາວແລ້ວໄດ້ເປັນຄົນລາວຮ້ອຍແລ້ວເນາະ. ຮະ? ຜິວຍັງຈະເປັນຄົນລາວແທ້ເນາະບັດນີ້ເນາະ. ດຳກວ່າຫັ້ນ. ຮະ? ມີແຕ່ຢູ່ນອກນັ້ນເລີຍດຳກວ່າ. ສະໄໝຢູ່ພຸ້ນຂາວກ້ຽງບໍ່ ຕອນນັ້ນໃໝ່ໆ. ດຽວນີ້ເຂົາເຫັນເຂົາບໍ່ຮູ້ແລ້ວເດ້. ບອກຫຼາຍຄົນວ່າເຮົາແມ່ນຄົນລາວ ເຂົາບໍ່ເຊື່ອ. ເຂົາເຊື່ອແລ້ວບໍ່ດຽວນີ້? ເອີ ໂທ້ ບໍ່ຢູ່ບໍ່ເຊົາເນາະ. ເອີ ເຮືອນກໍຊິແລ້ວລະ ອັນໃດກໍຊິແລ້ວລະ. ຊິແລ້ວ. ຄືວ່າທາສີອັນນີ້ຢູ່ບໍ່ນີ້? ເອີ ທາສີໃຫ້ເດັກນ້ອຍ. ສ້ວມຍັງບໍ່ທັນເຮັດເທື່ອເນາະ. ຮະ? ຫ້ອງນ້ຳຍັງບໍ່ທັນເຮັດເທື່ອເນາະ. ໂອ້ ຊິເຮັດເຮືອນຄົວຕໍ່ອີກ. ເຮັດສວນຜັກດິບດີໄວ້ນີ້ລະ ພໍ່ເພິ່ນຢູ່ອາເມລິກາເນາະ. ເຮັດເລິກເຕີບຢູ່ນີ້. ປາດໂທ້ ບາດຖົມ ທຳມະດາ. ປູກຜັກປູກໝີ່ໄວ້ຮຽບຮ້ອຍ. ເບິ່ງດິນອັນນີ້ ທາງລຸ່ມມັນກໍບໍ່ມີນ້ຳເລີຍເວີຍ. ເພິ່ນຢູ່ອາເມລິກາ ມາຢູ່ລາວແລ້ວດຽວນີ້. ໄດ້ເງິນຜູ້ເຖົ້າແລ້ວກໍສະບາຍແລ້ວເນາະ. ເອີ ສະບາຍແລ້ວ ບໍ່ໄດ້ເປັນຫ່ວງເປັນໃຍລາຍໄດ້. ມາໃຊ້ຢູ່ພີ້ວັບເນາະ ໃຊ້ຊີວິດຢູ່ພີ້ເນາະ. ເອີ ນ້ຳເດ ຊິເຮັດຈັ່ງໃດ ນ້ຳໃຊ້? ຮະ? ຊິເຮັດນ້ຳໃຊ້ ຊິເຮັດຈັ່ງໃດ? ແບ່ງເພິ່ນ ແບ່ງນຳເພິ່ນ. ແບ່ງນຳເພິ່ນເນາະ. ເອີ ຫຼືຊິຕໍ່ ຊິເຮັດນ້ຳສ້າງ. ຊິເຮັດນ້ຳສ້າງ. ເຮັດບາດານເອົາຫວາ? ເອີ ນ້ຳບາດານ. ນ້ຳບາດານດີກວ່າ ແຕ່ວ່າກໍໜັກເຕີບຢູ່ໃນບາດານຢູ່ພີ້. ນ້ຳນີ້ບໍ່ຮູ້ວ່າພວກເຈົ້າເດ ພວກເຈົ້າໃຊ້ນ້ຳຢູ່ພູຫວາ ຫຼືພວກເຈົ້າ ເຮືອນເຮົາຂຸດນ້ຳສ້າງນຳກໍ ເຮັດນ້ຳສ້າງຫວາ? ເຮືອນເຮົາຂຸດນ້ຳສ້າງນຳ ແລ້ວບໍ່ໄດ້ເຮັດ ບໍ່ໄດ້ເຈາະບາດານ ແຕ່ວ່າເຈາະບາດານຄືຊິໂອເຄກວ່າ. ເປັນເຄືອນ້ຳນີ້ບໍ່ຢາກດີນະ ບ້ານເຈົ້າຄືກັນບໍ່? ຄືກັນນັ້ນແຫຼະ ນ້ຳເປັນນ້ຳຂີ້ໄຂ່ຮາກແມ່ນບໍ່ແຖວນີ້? ນ້ຳຄຳແມ່ນບໍ່? ບໍ່ຮູ້ວ່າເປັນນ້ຳຫຍັງ. ຢ້ານແມ່ນນ້ຳຄຳ. ນີ້ແຫຼະນ້ຳຄຳນະ. ປະໄວ້ ປະໄວ້ແລ້ວມັນກໍມີພວກນີ້ອອກມາ. ບໍ່ດີແທ້ອັນນີ້ ຕໍ່ນຳໃຜ? ຮະ? ຕໍ່ນຳເຂົາຫັ້ນຫວາ? ຕໍ່ນຳເຂົາ. ຖ້າມັນເປັນແບບນີ້ບໍ່ຢາກໃສ່. ມັນເປັນນ້ຳຄຳນະ. ນ້ຳຄຳຫວາ? ນ້ຳຄຳ ນ້ຳຂີ້ໄຂ່ຮາກເຂົາເອີ້ນ. ຊື້ອັນນັ້ນຕົວະ ຊື້ອັນນ່າ ໂຕກອງນ້ຳຫັ້ນ. ມັນມີໂຕກອງນ້ຳ ໂຕເປັນບັ້ງຫັ້ນນະ. ແຕ່ວ່າເຮືອນເຮົາເຮັດນ້ຳສ້າງກະ ນ້ຳກະໂອເຄຢູ່ກໍ. ຄັນຂຸດບໍ່ເລິກຫຼາຍ ມັນໜ້າຈະບໍ່ມີບັນຫາ. ນີ້ເພາະວ່າເລິກໂພດຫວາ? ອັນນີ້ໜ້າຈະເລິກໂພດຕິບໍ? ເລິກໂພດຫວາ? ກໍບໍ່ໝັ້ນໃຈຄືກັນເດ້ ເພາະວ່າມັນແລ້ວແຕ່ດວງນະ. ເມຍກໍວ່າຈັ່ງຊັ້ນ ເມຍກໍວ່າ ຖ້າວ່າເຮັດນ້ຳສ້າງນີ້ບໍ່ເປັນຈັ່ງຊີ້. ຄັນວ່າເຮັດນ້ຳສ້າງອາດຈະບໍ່ເປັນອັນນີ້. ເຫັນເຮືອນນັ້ນເຂົາເຈົ້າເຮັດ ເຂົາເຈົ້າກະເປັນນ້ຳອັນນີ້ຄືກັນ. ເຮືອນໄອ້ດົວນີ້ ນ້ຳຄຳ ມັນກໍບໍ່ເປັນຕາອາບຕາໃຊ້ດີແຫຼະ. ມັນເປື້ອນ. ແຕ່ຄັນຂຸດນ້ຳສ້າງນີ້ ມັນກໍນ້ຳຄ່ອນຂ້າງວ່າ ມັນກໍຄ່ອນຂ້າງງາມຢູ່ກໍ ແຕ່ວ່າຄັນເຮົາເອົາ ຊິຊອກຫາຊື້ໂຕ ໂຕກອງນ້ຳ ໂຕກັນຂີ້ເຫຍື້ອນີ້ນະ. 15,000 ບໍ່ເຮີ້ຍ? 15,000 ຫວາ? 1500 ບາດ. ລູກກໍວ່າຊິຊື້ມາໃສ່ຢູ່ນ້ຳສ້າງ ຖາມວ່າງາມ ມັນໃຊ້ໄດ້ບໍ່? ມັນກໍງາມຢູ່ ແຕ່ວ່າຊ່ວງແບບບາງຊ່ວງມັນກໍມີກິ່ນໜ້ອຍໜຶ່ງຊີ້ນະ ລູກບໍ່ມັກ. ມັນກໍຢາກອັນນ່າ ມັນກໍບໍ່ຢາກສະອາດເຕັມຮ້ອຍຫັ້ນນະ ມັນກໍແບບວ່າສີແບບ ມັນມີຂີ້ຝຸ່ນໆໜ້ອຍໜຶ່ງ. ແມ່ນ ຄັນເອົາໂຕນັ້ນມາກອງ ໂຕ 15,000 ຫັ້ນຄືຊິດີ. ເຮົາກໍໃສ່ອາບເດັກນ້ອຍແດ່ ອາບເຮົາແດ່ ມັນກໍດີຫັ້ນນະ. ໂອ້ຍ ຈົນຊິແລ້ວເນາະພໍ່ເນາະ ຊິມາຢູ່ລະເດ້ເນາະ. ໂອ້ ມາຢູ່ລາວກໍຍັງໄດ້ໄປຂາຍເຄື່ອງນຳລາວຢູ່ເນາະ. ມື້ບຸນຫັ້ນເດ້. ບໍ່ຂາຍເມຍກໍບໍ່ໄດ້ເງິນໃຊ້ ຜູ້ຍິງນີ້ມັກໃຊ້ເງິນ. ເອົາ ໂຕນີ້ກໍແມ່ນຂອງພໍ່ກັນຫວາ? ດິນຫວາ? ແມ່ນ. ເອີ ແມ່ນ ເຂົາວ່າຊິຖົມ ແປງດີໆເນາະ ພໍໃຫ້ລົດມັນໄດ້ເນາະ. ເອີ ແປງໃຫ້ດີໆແລ້ວຊິຖົມໃສ່. ຊ່ວງໄລຍະນີ້ກໍບໍ່ປັນຫາດອກ ເຮົາມາປັກຫຼັກຊື່ໆ ຊິປັກຫຼັກຊີເມັນໃສ່ບ່ອນຫຼັກນີ້ນະ. ບັດມື້ຮອດມື້ນັ້ນລະກະທ່ຽວໂລດແຫຼະ ເຮັດທາງລົດເຂົ້ານີ້ໂລດແຫຼະ ກະໄດ້ຄືກັນ. ເຂົາເຈົ້າຫັ້ນເປັນນ້ຳບາດານແມ່ນບໍ່ ເຂົາເຈົ້ານັ້ນ? ເອີ ຄືຊິແມ່ນນ້ຳບາດານຢູ່. ບໍ່ໄດ້ໄປເລາະເບິ່ງ. ນ້ຳບາດານຫັ້ນແຫຼະ. ໂອ້ ແຕ່ວ່າໂຕນີ້ເຂົາມາປັກຫຼັກແລ້ວເນາະ ເຂົາມາປັກດົນແລ້ວຫວາ. ຫຼັກຊີເມັນ ກໍບໍ່ດົນປານໃດ. ລູກກໍຊິມາປັກກ່ອນ ແຕ່ວ່າຖ້ານະ ຖ້າແມ່ເພິ່ນມາກ່ອນ. ເອີ ປັກກໍໄດ້ ບໍ່ປັກກໍໄດ້ ບໍ່ມີໃຜຊິມາ. ເວົ້າກັບປັກສີ່ຫຼັກໄວ້. ເອີ ປັກຫຼັກສີ່ຫຼັກໄວ້ ເພາະວ່າມັນ ຫຼັກອັນນີ້ດຶງອອກງ່າຍໆ. ເອີ ແມ່ນ ເດັກໆ ຢ່າດຶງງ່າຍ ເອົາຖິ້ມ. ແມ່ນຢູ່ ເຮົາມາ ເຮົາຂຸດ ເຮົາປັກຝັງສີ່ຫຼັກ ແລ້ວກະທາງແຄມກໍບໍ່ໄດ້ປັກຫັ້ນນະ. ເອີ ປັກແຕ່ສີ່ຫຼັກຊື່ໆ. ເອີ ຖ້າວ່າມາປັກນີ້ກໍດີ ປັກໝາຍແດນໄວ້. ປາໂທ້ ລົດກໍຈົນເປັນອັນນີ້ເນາະ. ໄປໆມາໆ ບໍ່ມີເວລາລ້າງ. ສະບາຍດີທຸກຄົນ ສະບາຍດີຕອນສວຍເດີ. ມື້ນີ້ກໍເປັນມື້ດີທຸກຄົນເນາະ ໂດຍທີ່ໄປອອກໄປເບິ່ງດິນເບິ່ງດອນໜ້ອຍໜຶ່ງກ່ອນ ເພາະວ່າຈ່າຍເງິນເຂົາເຈົ້າເບິດລະທຸກຄົນເອີຍ ໂດຍພໍຖົງພໍໄດ້ເລີຍມື້ກີ້ນີ້. ເງິນເດືອນຢູທູບອອກແລ້ວກໍຈ່າຍເລີຍທຸກຄົນເນາະ ມັນກະເຕີບໜຶ່ງຢູ່ ຈ່າຍເພີ່ມອີກ 50 ລ້ານ ຈ່າຍເປັນຮອບທີສອງແລ້ວທຸກຄົນເນາະ ເພາະວ່າຈ່າຍສອງຮອບລະ ຮອບນີ້ຮອບທີສອງກໍຄືເບິດລະ ເອົາເອກະສານສົ່ງເຂົາ ແລ້ວກະວັນນີ້ນີ້ກະມີແຕ່ໄປຊິໄປໝາຍຫຼັກນະທຸກຄົນ ແຕ່ວ່າເຈົ້າຂອງເຂົາເຈົ້າຍັງບໍ່ທັນມາເທື່ອ ເຈົ້າຂອງດິນຈັດສັນ ແຕ່ຖ້າເຂົາເຈົ້າອອກມາດີໆ ແລ້ວຈັ່ງຊິໄປໝາຍຫຼັກ ຈັ່ງຊິເອົາຊີເມັນໄປໃສ່ລະ ຊິໄປເອົາປູນ ປະສົມປູນລະເທຫຼັກດີໆນະທຸກຄົນເນາະ ຂຸດຂຸມເທຫຼັກດີໆ ມັນຈັ່ງຊິບໍ່ມີຫຍັງ ບໍ່ມີບັນຫາຕໍ່ໜ້າເນາະ. ມາເບິ່ງຕອນນີ້ນີ້ກໍຄືເຂົາເຈົ້າໄປເຮັດເຮືອນກັນຊິແລ້ວລະທຸກຄົນ ຢູ່ບົນຂ້າງໆດິນໂຕຫັ້ນ ອັນນີ້ເຂົາຈະຖົມເພີ່ມ ໂອ້ ສາຍ ໄມ້ທ່ອນໄມ້ແທ່ນ ເບິດລະ ຂອງຕຸກນີ້ກະ ມື້ໜ້ານີ້ກະ ມື້ໜ້ານີ້ຊິຊວນຕົ້ນຕານພ້ອມເນາະ ຊິຊວນຕົ້ນຕານມາຝັງຫຼັກໃຫ້ຕຸກພ້ອມ. ມື້ເຂົາເຈົ້າມາຊິມາໝາຍດິນ ຊິມາຝັງຫຼັກໃຫ້ທັງໝົດສີ່ຫຼັກເນາະ. ບາງທີໂຕຊິເອົາຫຼັກພໍ່ຈ້ອຍແຫຼະມາໃສ່. ຫຼັກພໍ່ຈ້ອຍມັນມີຢູ່ ເຂົາເຈົ້າມາປັກແລ້ວເດ້ທາງນີ້. ເຫັນບໍ່ ປັກຫຼັກທາງນີ້ ເຂົາເຈົ້າມາປັກຫຼັກຮຽບຮ້ອຍແລ້ວ. ຕອນນັ້ນໂຕຊິເອົາດິນຕອນນີ້ແຫຼະ ແຕ່ວ່າມັນນັ້ນນະ ບໍ່ໄດ້ຊ້ຳ ບໍ່ມີເງິນ. ເບິ່ງເຂົາເຈົ້າແປງຖະໜົນ ເຮັດໃຫ້ຮູ້ຂອບເຂດຖະໜົນຮຽບຮ້ອຍແລ້ວເນາະ. ແປງຂອບແປງຫຍັງ ເຮັດໃຫ້ຮູ້ເລື່ອງຖະໜົນຮຽບຮ້ອຍລະ. ຕອນນີ້ນີ້ເຂົາເຈົ້າມາຝັງຫຼັກລະບ່ອນນີ້ນີ້ ແຕ່ວ່າຫຼັກ ໂອ້ ຜູ້ນີ້ ຊື້ຮອດປູນພຸ້ນນະ ຄວາມບັກຍາວ. ບໍ່ແມ່ນລາວເອົາສອງຕອນຊ້ອນບໍ່ນີ້? ສອງຕອນຊ້ອນກໍສະແດງວ່າ 400 ລ້ານພຸ້ນແຫຼະນີ້. ຖືວ່າສົມຄວນເນາະ ເພິ່ນມີກໍໄດ້. ຝັງດິນຊື່ໆບໍ່ຈັກນີ້ ດິນເບິ່ງລົດເຂົາເຈົ້າ ເຂົາເຈົ້າເຮັດເຮືອນຢູ່ທາງຂ້າງນີ້ ໂດຍຮຽບຮ້ອຍເນາະ. ຮູ້ສຶກວ່າທາງລຸ່ມພຸ້ນກໍມີບໍ ແລ້ວຈຶ່ງໄປເບິ່ງດິນເນາະ. ດຽວຈັກໜ້ອຍກໍຈະໄປເບິ່ງເນາະ ໄປເບິ່ງດິນນີ້ກ່ອນ. ອັນນີ້ໜ້າຈະເປັນຂອງໂຕຍບໍນີ້? ຕອນນີ້ຫາໂຕນັ້ນ ຫາໂຕນັ້ນພຸ້ນ ໜ້າຈະເປັນຂອງໂຕຍ ແຕ່ວ່ານະ ຍັງບໍ່ທັນນັ້ນເທື່ອ. ໂອ້ ບໍ່ແມ່ນເດ້ ໂຕນີ້ພີ້ເດ້ ຫຼັກໂຕນີ້ພີ້. ໄປຫາໂຕນັ້ນ ກໍຖືວ່າເບິ່ງກໍຄືວ່າແຄບຢູ່ເດ້ລະເນາະ. ຫາຫຼັກນີ້ຕິເບາະ ມີແຕ່ຖ້າຮອດມື້ມາພຸ້ນແຫຼະ ເຂົາເຈົ້າຈຶ່ງຊິມາ ມາເບິ່ງໃຫ້ເນາະ. ເບິ່ງເຂົາເຈົ້າມາເຮັດເຮືອນຮຽບຮ້ອຍແລ້ວ. ໂອ້ ຊິມາຢູ່ແລ້ວນີ້ ເພິ່ນມາຢູ່ບ່ອນນອນມາລະ. ຊິມາຝັງຫຼັກດີໆກ່ອນມື້ນັ້ນ. ປາດໂທ້ ຈົນຊິແລ້ວລະ. ກະໂລຮຽບຮ້ອຍ. ສະບາຍດີ. ໂອ້ ປູກກະໂລຮຽບຮ້ອຍແລ້ວເນາະ. ສ້ວມຫວານີ້? ຂຸມສ້ວມຫວາ? ປາດໂທ້ ປູກກະໂລຮຽບຮ້ອຍເນາະ. ຊິໄດ້ຢູ່ລະຕິນີ້? ຊິໄດ້ຢູ່ລະຕິ ເຮືອນນີ້ນະ? ກະຊິຍັງບໍ່ທັນແລ້ວເທື່ອ. ຫວາ? ຊິຢູ່ໄວໆນີ້. ໄວໆນີ້ແມ່ນບໍ່? ຄືວ່າຂົນບ່ອນນອນມາລະ? ເອີ ຖ້າວ່າຝົນແລ້ວກໍໄປນອນ. ຮະ? ຖ້າວ່າຝົນຕົກແລ້ວກໍໄປນອນໃນ. ເອີ ເອີ ບໍ່ຕົກດອກຍາມນີ້ເນາະ. ຍາມນີ້ບໍ່ຕົກ. ໂອ້ ມີຮອດໄກ່ ມີຫຍັງ ໂຄງການເອົາໄກ່ມີຫຍັງຮຽບຮ້ອຍແລ້ວເນາະ. ຊິກຽມມາລ້ຽງແລ້ວເນາະ. ເອີ ຕອນນັ້ນມານີ້ ປາດທິໂທ້. ຕອນນັ້ນຊິມາຢູ່. ຮະ? ຕອນນັ້ນຊິມາຢູ່. ໂອ້ ຂ້ອຍບໍ່ທັນມາຢູ່ ເຮືອນຂ້ອຍກໍຢູ່ນີ້ເດ້. ຢູ່ນັ້ນຫວາ? ແມ່ນ. ດິນຕອນນີ້ເດ້ແມ່ນຂອງເຈົ້າຕິ? ຂອງຂ້ອຍແຫຼະ. ແລ້ວຊື້ໄວ້ຊື່? ຊື້ໄວ້ຊື່ໆ. ເອີ ໂອເຄ. ເທື່ອເບິ່ງອັນນັ້ນກ່ອນ. ເຫັນແມ່ປ້າວ່າມີຄົນຢາກໄດ້ບາງທີ. ເອີ ຖ້າມີໃຜຢາກໄດ້ກໍຂາຍຕໍ່ກໍໄດ້. ເອີ ບາງທີຊິຂາຍຕໍ່. ເອີ ເຫັນລາວວ່າມີຄົນຢາກໄດ້ວ່າຊັ້ນເດ. ເອີ ເລີຍມາເລາະມາເບິ່ງ ມີແຕ່ອັນນະ ບັດເຂົາເຈົ້າມາ ຂ້ອຍຊິມາປັກຫຼັກແມ່ນຫຍັງດອກ. ປາດໂທ້ ໄກ່ໄວ້ຮຽບຮ້ອຍເນາະ. ມາໃຊ້ຊີວິດຢູ່ພີ້ເລີຍລະຕິບັດນີ້? ຮະ? ມາໃຊ້ຊີວິດຢູ່ພີ້ເລີຍລະຕິ? ເອີ ກໍໄປໆມາໆ. ມີແຕ່ຮອດອັນຍາມໄປກໍໄປ. ເອີ ຍາມໄປກໍໄປ ມີວຽກກໍໄປ ບໍ່ມີວຽກກໍຢູ່. ມີກິນບ້ານນອນແດ່ເດ້ ບໍ່ມີຫຍັງ. ບໍ່ມີຫຍັງເນາະ. ເອີ ຖ້າຍັງມີວຽກນີ້ມາຢູ່ບໍ່ໄດ້. ອໍ ບໍ່ເຮັດວຽກ ເຝົ້າວຽກເລີຍ. ໂອ້ຍ ມາຢູ່ລາວແລ້ວໄດ້ເປັນຄົນລາວຮ້ອຍແລ້ວເນາະ. ຮະ? ຜິວຍັງຈະເປັນຄົນລາວແທ້ເນາະບັດນີ້ເນາະ. ດຳກວ່າ. ຮະ? ມີແຕ່ຢູ່ນອກນັ້ນເລີຍ ດຳກວ່າ. ສະໄໝຢູ່ພຸ້ນຂາວກ້ຽງວ່າ ຕອນນັ້ນໃໝ່ໆ. ດຽວນີ້ເຂົາເຫັນເຂົາບໍ່ຮູ້ແລ້ວເດ້. ບອກຫຼາຍຄົນວ່າເຮົາແມ່ນຄົນລາວ ເຂົາບໍ່ເຊື່ອ. ເຂົາເຊື່ອແລ້ວບໍ່ດຽວນີ້? ເອີ ໂທ້ ບໍ່ຢູ່ບໍ່ເຊົາເນາະ. ເອີ ເຮືອນກໍຊິແລ້ວລະ ອັນນັ້ນກໍຊິແລ້ວລະ. ຊິແລ້ວ. ຄືວ່າທາສີອັນນີ້ຢູ່ບໍ່ນີ້? ເອີ ທາສີໃຫ້ເດັກນ້ອຍ. ສ້ວມຍັງບໍ່ທັນເຮັດເທື່ອເນາະ. ຮະ? ຫ້ອງນ້ຳຍັງບໍ່ທັນເຮັດເທື່ອເນາະ. ໂອ້ ຊິເຮັດເຮືອນຄົວຕໍ່ອີກ. ເຮັດສວນຜັກດິບດີໄວ້ນີ້ລະ ພໍ່ເພິ່ນຢູ່ອາເມລິກາເນາະ. ເຮັດເລິກເຕີບຢູ່ນີ້ ປາດໂທ້ ບາດຖົມ ທຳມະດາ ປູກຜັກປູກໝີ່ໄວ້ຮຽບຮ້ອຍ. ເບິ່ງດິນອັນນີ້ ທາງລຸ່ມມັນກໍບໍ່ມີນ້ຳເລີຍເວີຍ. ເພິ່ນຢູ່ອາເມລິກາ ມາຢູ່ລາວແລ້ວດຽວນີ້. ໄດ້ເງິນຜູ້ເຖົ້າແລ້ວກໍສະບາຍແລ້ວເນາະ. ບໍ່ໄດ້ເປັນຫ່ວງເປັນໃຍລາຍໄດ້. ມາໃຊ້ຢູ່ພີ້ວັບເນາະ ໃຊ້ຊີວິດຢູ່ພີ້ເນາະ. ເອີ ນ້ຳເດ ຊິເຮັດຈັ່ງໃດ ນ້ຳໃຊ້? ຮະ? ຊິເຮັດນ້ຳໃຊ້ ຊິເຮັດຈັ່ງໃດ? ແບ່ງຢູ່ເພິ່ນ ແບ່ງນຳເພິ່ນ ແບ່ງນຳເພິ່ນເນາະ. ເອີ ແລ້ວຊິຕໍ່ ຊິເຮັດນ້ຳສ້າງ ຊິເຮັດນ້ຳສ້າງ. ເຮັດບາດານເອົາຫວາ? ເອີ ນ້ຳບາດານ ນ້ຳບາດານດີກວ່າ ແຕ່ວ່າກໍໜັກເຕີບຢູ່ໃນບາດານຢູ່ພີ້. ນ້ຳນີ້ບໍ່ຮູ້ວ່າພວກເຈົ້າເດ ພວກເຈົ້າໃຊ້ນ້ຳຢູ່ພູຫວາ ຫຼືພວກເຈົ້າ ເຮືອນເຮົາຂຸດນ້ຳສ້າງນຳກໍ. ເຮັດນ້ຳສ້າງຫວາ? ເຮືອນເຮົາຂຸດນ້ຳສ້າງນຳ ແລ້ວບໍ່ໄດ້ເຮັດ ບໍ່ໄດ້ເຈາະບາດານ ແຕ່ວ່າເຈາະບາດານຄືຊິໂອເຄກວ່າ. ເປັນຄືນ້ຳນີ້ບໍ່ຢາກດີນະ ບ້ານເຈົ້າຄືກັນບໍ່? ຄືກັນນັ້ນແຫຼະ ນ້ຳເປັນນ້ຳຂີ້ໄຄຮາກບໍ່ເທົ່ານີ້ ນ້ຳຄຳແມ່ນບໍ່? ບໍ່ຮູ້ວ່າ ບໍ່ຮູ້ວ່າເປັນນ້ຳຫຍັງ ຢ້ານແມ່ນນ້ຳຄຳ. ນີ້ແຫຼະນ້ຳຄຳນະ ປະໄວ້ ປະໄວ້ແລ້ວມັນກໍມີພວກນີ້ອອກມາ. ບໍ່ດີແທ້ອັນນີ້ ຕໍ່ນຳໃຜ? ຮະ? ຕໍ່ນຳເຂົາຫັ້ນຫວາ? ຕໍ່ນຳເຂົາ. ຖ້າແບບນີ້ບໍ່ຢາກໃຊ້ ມັນເປັນນ້ຳຄຳນະ. ນ້ຳຄຳຫວາ? ນ້ຳຄຳ ນ້ຳຂີ້ໄຄຮາກເຂົາເອີ້ນ. ຊື້ອັນນັ້ນຕົວະ ຊື້ອັນນ່າ ໂຕກອງນ້ຳຫັ້ນ. ເອີ ມັນມີໂຕກອງນ້ຳໂຕເປັນບັ້ງຫັ້ນນະ. ແຕ່ວ່າເຮືອນເຮົາເຮັດນ້ຳສ້າງກະ ນ້ຳກະໂອເຄຢູ່ກໍ. ໂອເຄ ຄັນຂຸດບໍ່ເລິກຫຼາຍ ມັນໜ້າຈະບໍ່ມີບັນຫາ. ນີ້ບໍ່ວ່າເລິກໂພດຫວາ? ອັນນີ້ໜ້າຈະເລິກໂພດຕິບໍ? ເລິກໂພດຫວາ? ກໍບໍ່ໝັ້ນໃຈຄືກັນເດ້ ເພາະວ່າມັນແລ້ວແຕ່ດວງນະ. ເມຍກໍວ່າຈັ່ງຊັ້ນ ເມຍກໍວ່າ ຖ້າວ່າເຮັດນ້ຳສ້າງນີ້ບໍ່ເປັນຈັ່ງຊີ້. ຄັນວ່າເຮັດນ້ຳສ້າງອາດຈະບໍ່ເປັນອັນນີ້. ເຫັນເຮືອນນັ້ນເຂົາເຈົ້າເຮັດ ເຂົາເຈົ້າກະເປັນນ້ຳອັນນີ້ຄືກັນ. ເຮືອນໄອ້ດົວນີ້ ນ້ຳຄຳ ມັນກໍບໍ່ເປັນຕາອາບຕາໃຊ້ອີ່ຫຼີແຫຼະ. ເອີ ມັນເປື້ອນ. ເອີ ແຕ່ຄັນຂຸດນ້ຳສ້າງນີ້ ມັນກໍນ້ຳຄ່ອນຂ້າງວ່າ ມັນກໍຄ່ອນຂ້າງງາມຢູ່ກໍ ແຕ່ວ່າຄັນເຮົາເອົາ ຊິຊອກຫາຊື້ໂຕ ໂຕກອງນ້ຳ ໂຕກັນຂີ້ເຫຍື້ອນີ້ນະ. 15,000 ບໍ່ເຮີ້ຍ? 15,000 ຫວາ? 1500 ບາດ. ລູກກໍວ່າຊິຊື້ມາໃສ່ຢູ່ນ້ຳສ້າງ ນ້ຳ ຖາມວ່າງາມ ມັນໃຊ້ໄດ້ບໍ່? ມັນກໍງາມຢູ່ ແຕ່ວ່າຊ່ວງແບບບາງຊ່ວງມັນກໍມີກິ່ນໜ້ອຍໜຶ່ງຊີ້ນະ ລູກບໍ່ມັກ. ມັນກໍຢາກອັນນ່າ ມັນກໍບໍ່ຢາກສະອາດເຕັມຮ້ອຍຫັ້ນນະ ມັນກໍແບບວ່າສີແບບ ມັນມີຂີ້ຝຸ່ນໆໜ້ອຍໜຶ່ງ. ແມ່ນ ຄັນເອົາໂຕນັ້ນມາກອງ ໂຕ 15,000 ຫັ້ນຄືຊິດີ ເຮົາກໍໃສ່ອາບເດັກນ້ອຍແດ່ ອາບເຮົາແດ່ ມັນກໍດີຫັ້ນນະ. ໂອ້ຍ ຈົນຊິແລ້ວເນາະພໍ່ເນາະ ຊິມາຢູ່ລະເດ້ເນາະ. ໂອ້ ມາຢູ່ລາວກໍຍັງໄດ້ໄປຂາຍເຄື່ອງນຳລາວຢູ່ເນາະ. ມື້ບຸນນະເດ້. ບໍ່ຂາຍເມຍກໍບໍ່ໄດ້ເງິນໃຊ້ ຜູ້ຍິງນີ້ມັກໃຊ້ເງິນ. ເອົາ ໂຕນີ້ກໍແມ່ນຂອງພໍ່ກັນຫວາ? ດິນຫວາ? ແມ່ນ. ເອີ ແມ່ນ ເຮົາວ່າຊິຖົມ ແປງດີໆເນາະ ພໍໃຫ້ລົດມັນໄດ້ເນາະ. ເອີ ແປງໃຫ້ດີໆແລ້ວຊິຖົມໃສ່. ຊ່ວງໄລຍະນີ້ກໍບໍ່ປັນຫາດອກ ເຮົາມາປັກຫຼັກຊື່ໆ ຊິປັກຫຼັກຊີເມັນໃສ່ບ່ອນຫຼັກນີ້ນະ. ບັດມື້ຮອດມື້ນັ້ນລະກະທ່ຽວໂລດແຫຼະ ເຮັດທາງລົດເຂົ້ານີ້ໂລດແຫຼະ ກະໄດ້ຄືກັນ. ເຂົາເຈົ້າຫັ້ນເປັນນ້ຳບາດານແມ່ນບໍ່ ເຂົາເຈົ້ານັ້ນ? ເອີ ຄືຊິແມ່ນນ້ຳບາດານຢູ່. ບໍ່ໄດ້ໄປເລາະເບິ່ງ. ນ້ຳບາດານຫັ້ນແຫຼະ. ໂອ້ ແຕ່ວ່າໂຕນີ້ເຂົາມາປັກຫຼັກແລ້ວເນາະ ເຂົາມາປັກດົນແລ້ວຫວາ. ຫຼັກຊີເມັນ ກໍບໍ່ດົນປານໃດ. ລູກກໍຊິມາປັກກ່ອນ ແຕ່ວ່າຖ້ານະ ຖ້າແມ່ເພິ່ນມາກ່ອນ. ເອີ ປັກກໍໄດ້ ບໍ່ປັກກໍໄດ້ ບໍ່ມີໃຜຊິມາ. ເວົ້າກັບປັກສີ່ຫຼັກໄວ້. ເອີ ປັກຫຼັກສີ່ຫຼັກໄວ້ ເພາະວ່າມັນ ຫຼັກອັນນີ້ດຶງອອກງ່າຍໆ. ເອີ ແມ່ນ ເດັກ ຢ່າໜ້ອຍດຶງງ່າຍ. ເອົາຖິ້ມ. ແມ່ນຢູ່ ເຮົາມາເຮົາຂຸດເຮົາປັກຝັງສີ່ຫຼັກ ແລ້ວກະທາງແຄມກໍບໍ່ໄດ້ປັກຫັ້ນນະ ປັກແຕ່ສີ່ຫຼັກຊື່ໆ. ເອີ ຖ້າວ່າມາປັນນີ້ກໍດີ ປັກໝາຍແດນໄວ້. ປາໂທ້ ລົດກໍຈົນເປັນອັນນີ້ເນາະ. ໄປໆມາໆ ບໍ່ມີເວລາລ້າງ. ນ້ອຍເພິ່ນ ລົມເພິ່ນກະດົນເຕີບເນາະທຸກຄົນເນາະ. ເພິ່ນກະຢູ່ນະ ຄາລິຟໍເນຍນີ້ແຫຼະ ຢູ່ຄາລິຟໍເນຍແຫຼະເນາະທຸກຄົນເນາະ. ອັນນີ້ເພິ່ນວ່າເພິ່ນຊິເຮັດກັນເຈື່ອນເພິ່ນວ່າ. ອັນນີ້ເພິ່ນຊິເຮັດກັນເຈື່ອນນະທຸກຄົນ. ເວລາຍາມຝົນບໍ່ໃຫ້ນ້ຳມັນໄຫຼໜີຂີ້ດິນ ເພາະວ່າອັນນ່າ ໂອ້ ກະຍາກຢູ່ເດ້ ດິນຢູ່ອັນແຄມເບື້ອງນີ້ ມັນຄ່ອນຂ້າງວ່າຍາກບ່ອນມັນກັນເຈື່ອນນີ້ແຫຼະທຸກຄົນ. ແຕ່ວ່າກະໄຄທາງລຸ່ມມັນເປັນດານຫີນເນາະ ທາງລຸ່ມມັນ ແຕ່ວ່ານ້ຳຂຶ້ນກະຂຶ້ນປະມານພີ້ກະ ມັນຂຶ້ນຮອດຍາມມັນຂຶ້ນແທ້ໆ. ໝາກຫີນນີ້ຫຼາຍຢູ່ນີ້ ໂອ້ ຮ້ອນ ເບິ່ງຟືນ. ບໍ່ຮູ້ວ່າເພິ່ນໄປບັ່ນມາເອງ ຫຼືວ່າຈັ່ງໃດ ຄືວ່າຟືນຫຼາຍພິລຶກແທ້. ເພິ່ນກໍໄປຢູ່ພຸ້ນດີບໍ່ດີແລ້ວ ຍັງກັບມາຢູ່ບ້ານຢູ່. ໂອ້ຍ ຕາຍ ຕາຍ ຕາຍ. ເພິ່ນຢູ່ອາເມລິກາ ຢູ່ຄາລິຟໍເນຍພຸ້ນເນາະ ເພິ່ນກໍມາສ້າງຄອບຄົວຢູ່ພີ້ວ່າຊັ້ນຊະ. ດິນເພິ່ນຮອດພີ້ແຫຼະ ຄ່ອນຂ້າງວ່າກວ້າງຢູ່ເນາະ ດິນໂຕນີ້. ມັນເປັນດິນທີ່ແບບວ່າຕິດຫ້ວຍເນາະ ຖາມວ່າງາມບໍ່ ມັນກໍບໍ່ງາມປານໃດ ແຕ່ວ່າມັນກໍໄດ້ຍາວ ຍາວເດ້. ລາຄາກໍເກືອບສ່ຳກັບຂອງໂຕຍ ໄດ້ເກືອບອັນນ່າ ໄດ້ເກືອບສອງເທົ່າຂອງໂຕຍເລີຍດິນເນາະ. ແຕ່ມັນເປັນດິນສວຍພຸ້ນ ແຕ່ວ່າໂຕຍວ່າຄັນວ່າເຮັດອັນນ່າ ອັນນີ້ຢູ່ນີ້ນີ້ໄດ້ເສີຍເດ້ນີ້ນະ ຄັນວ່າແປງຫ້ວຍລະຖົມດິນລົງໄປອີກຊີ້ນະ ກໍໄດ້ຄືກັນ. ຕອນນີ້ຄືເພິ່ນເຮັດອັນນ່າ ພຸ້ນນະ ເຮັດກັນນ້ຳຖ້ວມ ເຮັດຫຍັງລຽບຮ້ອຍເນາະ. ດິນທາງນີ້ກໍໄດ້ ເວລານ້ຳຂຶ້ນເນາະ ເພິ່ນເຮັດແນວກັນພ້ອມ ກັນບໍ່ໃຫ້ນ້ຳຖ້ວມຢູ່ເທິງພີ້. ບໍ່ຮູ້ວ່າທາງນີ້ເພິ່ນແລ້ວລະບໍ່. ປາດ ທາງລຸ່ມພຸ້ນກໍຕັ້ງເຮືອນລະບາດນີ້ ພຸ້ນນະ. ທາງລຸ່ມພຸ້ນກໍຕັ້ງເສົາລຽບຮ້ອຍລະ ຕັ້ງຕອນໃດກໍບໍ່ຮູ້ເລີຍເນາະ. ດິນບັກຫຼາຍແຖວໆນີ້ນີ້ ໂຕຍກໍບໍ່ຮູ້ກ່ອນວ່າເພິ່ນຊິເຮັດຈັ່ງໃດກັບມັນ. ອັນນີ້ ໂອ້ ອັນນີ້ເປັນຖະໜົນ ອັນນີ້ເປັນຖະໜົນລົງມາ. ໂອ້ ໃຜໄດ້ດິນທາງນີ້ມັນກໍຫຼຸບໆແດ່ເນາະທຸກຄົນເນາະ. ເບິ່ງ ອັນນີ້ດິນໂຕນີ້ມັນຢາກຫຼຸບໆແດ່ໜ້ອຍໜຶ່ງເນາະ. ອັນນີ້ເປັນຖະໜົນລົງມານີ້ ລົງມານີ້ ລົງໄປຫັ້ນເນາະ. ອັນນີ້ບໍ່ຮູ້ວ່າເຂົາເຈົ້າປັດຫຍັງ ມັນເປັນຫ້ວຍບໍ່ ເປັນຫຍັງ ບໍ່ຮູ້ຄືກັນ. ເພິ່ນວ່າກໍໄດ້ກັບໄປຢູ່ ເພິ່ນວ່າໄດ້ກັບໄປຢູ່ບ້ານເພິ່ນເນາະ ເພາະວ່າດົນໆເພິ່ນຕ້ອງໃຫ້ແບບວ່າເຂົ້າໄປໃນປະເທດຫຍັງປະມານນີ້ຕິເບາະ. ເພາະວ່າຕາມທີ່ໂຕຍໄດ້ລົມກະ ອັນຫຼາຍຄົນກໍວ່າໄດ້ຂ້າມກັບໄປຄືນເນາະ. ອັນນີ້ໜ້າຈະເປັນຄອງນ້ຳຫ້ວຍ ເຫັນບໍ່? ເຈົ້າກໍເຮັດເປັນຄອງນ້ຳ. ໂອ້ ແຕ່ວ່າຢູ່ທາງນີ້ກໍສ່ຽງຄືກັນເດ້ ສ່ຽງນ້ຳຖ້ວມ ຢູ່ລຸ່ມນີ້ ລຸ່ມໂພດເນາະທຸກຄົນ. ສ່ຽງນ້ຳຖ້ວມ ເພາະວ່ານ້ຳມາແຕ່ ຄັນນ້ຳມາແຕ່ນ້ຳຊານພຸ້ນລະແມ່ນອາດຈະຊື່ໆເນາະ ແຕ່ວ່າມັນກະຄ່ອນຂ້າງສູງກວ່າບ້ານກຸກກິກຢູ່ພຸ້ນນະ ວັດນະ. ຄັນຊິວ່າລະກະຢູ່ໃກ້ໆບ້ານເລີຍທຸກຄົນ ເຫັນບໍ່? ວັດບ້ານໂພນມ່ວງທາງນີ້ ຄັນມີຖະໜົນໄປທາງນີ້ອີກ ໂອ້ ຄັກແທ້ເນາະ. ອັນນີ້ເຂົາເຈົ້າເຮັດຫົນທາງເຂົ້າມາລຽບຮ້ອຍລະ. ເບິ່ງກ່ອນ ບາງທີໂຕຍ ແຕ່ວ່າອູ່ຫັ້ນບໍ່ຍອມຂາຍດອກເນາະທຸກຄົນ. ໂຕຍຫັ້ນ ຄັນວ່າເຂົາເຈົ້າມາຊື້ລະໄດ້ລາຄາດີ ໂຕຍກໍວ່າຢາກຂາຍເນາະ 300 ລ້ານກະໂອເຄຢູ່ເນາະ. ອັນນີ້ກະຊື້ປະໄວ້ຊື່ໆ ຍັງບໍ່ທັນໃບຕາດິນໄດ້ຫຍັງລຽບຮ້ອຍເທື່ອເນາະ. ໄວ້ອະນາຄົດພຸ້ນແຫຼະ ບາງທີຕໍ່ໜ້າມັນມີຫຍັງ ທຳເລມັນດີ ຄົນມາຢູ່ເຕັມນີ້ ປາດໂທ້ ບອກເລີຍວ່າລາບປາກເນາະ. ຫາກຊິອື່ນກໍສ້າງມາເຮັດຢູ່ພີ້ກໍດີ ກໍໄດ້ຄືກັນ ແຕ່ວ່າມັນກໍບໍ່ຢາກຢູ່ຫຼາຍບ່ອນເນາະ ຢາກຢູ່ໝ່ອງດຽວ. ຄັນມາເຮັດຢູ່ນີ້ຄືບໍ່ໄດ້ໄປໃສເລີຍນະ. ໂອ້ ບໍ່ ກວ້າງໆ ດິນນະ. ຄັນເຮັດສວນຢາງສ່ຳຊິຂີດທຸກຄົນເອີຍ ສ່ຳຊິກຣີດຢາງ. ຈັກເຮັກຕາທຸກຄົນວ່າ? ປະມານ 5-6 ຕາ 5 ເຮັກຕາ 6 ເຮັກຕາພຸ້ນຕິບໍ? ກວ້າງແທ້ກວ້າງວ່າ. ທາງນີ້ເພິ່ນຟ້າວເຮັດເນາະ ເພາະວ່າບໍ່ມີບ່ອນຢູ່. ດຽວຊິໄປລົມເພິ່ນຫຼິ້ນໜ້ອຍໜຶ່ງເນາະ. ສີຜິວຈົນເປັນຄົນລາວລະ. ຢູ່ພຸ້ນຜິວງາມເດ້ ກັບມາພີ້ລະເບິດເລີຍແຫຼະ ຈັກຝຸ່ນບໍ່ຈັກຝອຍເນາະ. ເບິ່ງດູ ມີແຕ່ສີຂີ້ຕົມ ລົດກະຈົນບໍ່ເປັນເອົາເລີຍ ລົດກະໄດ້ ເພິ່ນໜ້າຈະຫາກໍຊື້. ດຽວຊິຂີ່ລົດລົງໄປລຸ່ມລອງເບິ່ງກ່ອນ. ຄືຊິໄດ້ເຮັດນຳຫຼັງໝູ່ແລ້ວ ຄັນເຮັດອີ່ຫຍັງກະໄດ້ ແຕ່ວ່າຄັນເຮັດນີ້ກະ ຄັນເຮັດນີ້ໂຕກະຄິດວ່າ ເຮັດຂາຍເຄື່ອງກໍ່ສ້າງຄືຊິດີເນາະ ແຕ່ວ່າຕໍໄຜ່ອັນນີ້ຈັກເອົາມາວາງຢູ່ນີ້ ຈັກຊິເຮັດຈັ່ງໃດກັບມັນ ມາວາງຢູ່ທາງໜ້ານີ້ຄັກຂະໜາດເວີຍ. ລົດຈັກຄົນດຽວລົງນີ້ ໄດ້ດິນເພີ່ມນະທຸກຄົນ ຢູ່ນີ້ນີ້ເນາະ ໃຜຢູ່ດິນທາງໜ້າທາງນີ້ໄດ້ດິນເພີ່ມ ໄດ້ຫຼາຍຢູ່ເດ້ ຄັນທຽບກັບໂຕນັ້ນ ເຈີຍລົງຫັ້ນ ເຫັນບໍ່ ຫຼັກມັນ ເຈີຍໄປທາງນີ້ ຖືວ່າໄດ້ດິນຫຼາຍ ເຂົາເຈົ້າກໍປັກໝຸດໄປຕາມຕອນດິນແຫຼະເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ 6 ແມັດປາຍເນາະ ຄັນທຽບກັບໂຕນັ້ນນີ້ປະມານ ໂອ້ ບໍ່ແມ່ນ 10 ປາຍແມັດພຸ້ນຫວາ ໄດ້ດິນເພີ່ມຂຶ້ນຫຼາຍຢູ່ທຸກຄົນ ທຽບກັບໂຕນີ້. ມາລອງວັດມັນກ່ອນ ໜຶ່ງ ໂອ້ ເບິ່ງເຂົາເຈົ້າປັກຫຼັກກັນພ້ອມ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ແມັດພຸ້ນນະ ປະມານ 11 ແມັດທຸກຄົນ. ຫຼັກອັນນີ້ບໍ່ຮູ້ໃຜມາປັກ ໜ້າຈະເປັນເພິ່ນມາປັກເບາະ ຊື່ກັບໂຕນີ້ເລີຍ ເຫັນບໍ່? ເພິ່ນເລັງເຊືອກມາເລີຍ ໂຕຊິໄດ້ແບບຟຣີໆທາງນີ້ ຄັນເຂົາເຈົ້າບໍ່ທັນຂະຫຍາຍທາງດອກ ຄັນຂະຫຍາຍທາງແລ້ວກະ ວ່າ ໂອ້ ມີຄອງນ້ຳອີກ ຄອງນ້ຳນີ້ຕ້ອງໄດ້ໃສ່ທໍ່ເດ້ນີ້ ບໍ່ໄດ້ເປັນທາງເຂົ້າ. ດຽວພາທຸກຄົນລົງໄປລຸ່ມພຸ້ນເນາະ. ທາງນີ້ເພິ່ນທ່ຽວຈົນດິນແຂງໝົດລະ ເພິ່ນວ່າມາຢູ່ພີ້ກະພໍຢູ່ໄດ້ ເພິ່ນວ່າ ໄຟກະຕໍ່ນຳເພິ່ນ ພໍຢູ່ໄດ້ ບ່ອນທີ່ແບບວ່າ ອັນນ່າ ບໍ່ໄດ້ມີຄ່າໃຊ້ຈ່າຍຫຼາຍ ເພິ່ນວ່າ ພໍແລກເປັນເງິນກີບກະພໍຢູ່ໄດ້ເນາະ. ແຕ່ວ່າຄັນທຽບກັບຄວາມສະບາຍຢູ່ພຸ້ນກະຕ່າງກັນຫຼາຍເນາະທຸກຄົນ. ແນວໃດມີຄອບຄົວຢູ່ພີ້ຈຶ່ງຢູ່ໄດ້ ຄັນຜູ້ໃດບໍ່ມີກະມີແຕ່ທ່ຽວໄປທ່ຽວມາດີກວ່າເນາະ ໄປຢູ່ບ່ອນຈະເລີນລະ. ໂອ້ ໂທດ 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 ຍັງມາກັດຕີນອີກລະ ຢ່າເດ້ ຊື່ເນາະທຸກຄົນ. ເຮັດດິນຕຸກຕາແມ່ນດິນໂຕນີ້ ດິນໂຕນີ້ ດິນຂອງຕຸກຕາ. ໂອ້ ຍາວຢູ່ເດ້ ດິນເພິ່ນກະໄດ້ ຍາວໄປພຸ້ນ ຮອດຫຼັກພຸ້ນນະ ຮອດຫຼັກພຸ້ນ. ຍາວສົມຄວນເນາະ ດິນເພິ່ນເອົາສອງຕອນຊ້ອນ ກະຖືວ່າເປັນແບບຊ່ວງໃຈກາງຂອງມັນຢູ່ເນາະ ຖືວ່າໂອເຄຢູ່ ບໍ່ທຳມະດາ. ອັນນີ້ກະມີຖະໜົນຄືກັນ ສອງຫຼັງ ເຮືອນສອງຫຼັງມີຖະໜົນ ເຮືອນສອງຫຼັງມີຖະໜົນນະ ຄັນຊິທຽບກະໄດ້ ເຮືອນສອງຫຼັງແລ້ວ ແລ້ວກະມີຖະໜົນ. ໂອ້ ອັນນີ້ເພິ່ນຕັດດິນແບ່ງເນາະ ຕັດດິນແບ່ງຂາຍອີກ ໄດ້ອີກເນາະ ບ່ອນນີ້ ເພາະວ່າມັນຢູ່ບ່ອນນັ້ນນະ ມັນຢູ່ທາງເທິງເນາະທຸກຄົນ ມັນພັກລົງລຸ່ມຢູ່ໜ້ອຍໜຶ່ງ ແຕ່ວ່າບໍ່ຮູ້ວ່າຊິຂາຍລາຄາໃດພຸ້ນລະນີ້. ມາຈົກ ເຂົາເຈົ້າມາຈົກມາປັບ ໜ້າຈະລຽບຮ້ອຍແຫຼະເນາະ ປັບຊຸດນີ້ ມີພື້ນທີ່ລຽບຮ້ອຍແລ້ວວ່າດິນນີ້ຢູ່ບ່ອນໃດບ່ອນໃດເນາະ. ນີ້ ອັນນີ້ເຂົາເຈົ້າກະປັບເປັນລະດັບ ເປັນລະດັບໄປເນາະ. ເຂົາເຈົ້າກະບໍ່ໄດ້ປັບລົງໝົດ ປັບເປັນລະດັບ ແລ້ວກະມີຖະໜົນເຂົ້າໄປ. ຫົນທາງເຂົາເຈົ້າກະຢູ່ທາງນີ້ແຫຼະ ແຕ່ວ່າເຂົາເຈົ້າຄືຊິບໍ່ແປງຫົນທາງໃຫ້ອີກນີ້ ຄືຊິເປັນອັນນີ້ເລີຍ. ເບິ່ງນີ້ ໜ້າຝົນນີ້ຢາກຫຍຸ້ງຢູ່ເດີທຸກຄົນເອີຍ ລົດບໍ່ໂຟຢ່າມາ ໂຟນີ້ລຳບາກໜ້ອຍໜຶ່ງພຸ້ນນະ ຄອງນ້ຳ ຄອງລະບາຍນ້ຳ. ເບິ່ງໂຕນີ້ ເຂົາເຈົ້າຈົນມາເຮັດເຮືອນລຽບຮ້ອຍລະ ຫຼັງທີສອງເນາະ ຂອງໝູ່ບ້ານ. ຫຼັງທີສອງ ມີລຽບຮ້ອຍເນາະ. ເຂົາເຈົ້າເຮັດບໍ່ຄ່ອຍໃຫຍ່ປານໃດເນາະ ເຮັດຫ້ອງເຮັດເຮືອນ ເຮັດບໍ່ໃຫຍ່ປານໃດ. ນີ້ເບິ່ງຫຼັງນີ້ ຕົວນີ້ເຂົາເຈົ້າກໍປັກຫຼັກອັນນ່າ ຊີເມັນຮຽບຮ້ອຍແລ້ວ ກັບລົມນີ້ ເພິ່ນກໍຊິມາຝັງຄືກັນ ຝັງຫຼັກອັນນີ້ ຄ່ອນຂ້າງວ່າແໜ້ນຢູ່ເນາະ. ຜູ້ນີ້ນະກໍເຈົ້າດຽວ ເອົາສອງຕອນ ເອົາຜູ້ລະຕອນສອງຕອນໃສ່ກັນ. ໂອ້ ບໍ່ທຳມະດາເດີ ມີແຕ່ຄົນອັນນ່າ ເຫຍື່ອຕົວເຫຍື່ອຫຼາຍເນາະ. ມື້ໜ້າກໍຊິຊວນຕົ້ນຕານເນາະ ຊວນຕົ້ນຕານມາເຮັດບາດດຽວ ນ້ຳເອົານຳເພິ່ນຫັ້ນແຫຼະ ແລ້ວກໍຂົນປູນມາ ເປົາໜຶ່ງກໍເຫຼືອໆ ບໍ່ຮອດເປົາຊ້ຳແຫຼະ. ຝັງເສົາສີ່ເສົາໜຶ່ງ ຊວນຕົ້ນຕານນຳ ເຮັດໃຫ້ຕຸກຕາ ຄົບເຊັດເນາະ. ຂາຍອອກຄືຊິດີເນາະ. ໄປ ດຽວເດີນກັບເຮືອນກັນທຸກຄົນ ມາແວະເບິ່ງຊື່ໆ ບໍ່ມີໂອກາດໄດ້ມາແວະຈັກເທື່ອ ມາໄດ້ອາກາດແດງແລ້ວເມື່ອຍນອນ. ມື້ນີ້ມີໂອກາດແລ້ວກໍເລີຍຂີ່ລົດມາເບິ່ງໜ້ອຍໜຶ່ງເນາະ. ມັດດິນ. ທາງນີ້ກໍເຮັດສວນເນາະ ໃຄກໍຢູ່ລ້າໆແລ້ວເນາະ ປູກຜັກພໍໄດ້ແກງກິນເນາະ ຊື້ຊີ້ນໄວ້ແລ້ວກໍໄດ້ກິນ ເກັບຜັກຢູ່ນີ້ເນາະ. ຮະ? ຄັນບໍ່ເຮັດແນວນີ້ລະຊິເປັນເພ້ຍກໍ ໂດຍ ໂອ້ ຄັນບໍ່ໃສ່ອັນນີ້ເປັນເພ້ຍຂຶ້ນແມ່ນບໍ່? ເຮົານີ້ນະ. ຮະ? ຄັນເຮົາບໍ່ເຮັດແລ້ວເຮົາຊິເປັນເພ້ຍນະ. ເອີ ເປັນເພ້ຍເປັນລອຍຫວາ? ເອີ ເຮົາຕ້ອງອອກກຳລັງກາຍໂອ້. ພໍໄດ້ອອກກຳລັງກາຍເນາະ. ເອີ ຫ້ວຍນ້ຳມັນຄືທາງຈວດໆແທ້ຊັ້ນ. ໂອ້ຍ ມັນບໍ່ດີແລ້ວເດ້. ມັດກໍບໍ່ຮູ້ຊິບັດແລ້ວເນາະ. ໂອ້ ໃສ່ນ້ຳບາດານເນາະນີ້ເນາະ. ເອີ ໂອ້ ນ້ຳມັນເປັນນ້ຳຄຳເນາະ. ເອີ ນ້ຳຂີ້ໝ້ຽງຊັ້ນລະ ນ້ຳຂີ້ໝ້ຽງ. ໄດ້ນ້ຳດີໆ ໃຄແນ່. ເຂົາເຈົ້າຂຸດເລິກຫວາ? 32. ໂອ້ ຢາກໄດ້ນ້ຳຂອງຂ້ອຍຢູ່ບ້ານພຸ້ນນະ. ງາມຄັກແມ່ນບໍ່? ໂອ້ຍ ຕັກອອກມາກິນເລີຍບໍ່? ຕັກອອກມາແລ້ວກິນເລີຍ. ເອີ ແຊບປານນ້ຳດື່ມເຮົາຊື້ຊຸມື້ນີ້ແຫຼະ. ນ້ຳຫຍັງ? ນ້ຳສ້າງຫວາ? ນ້ຳສ້າງ. ຢູ່ພີ້ເປັນນ້ຳຂີ້ລາຍເນາະ. ນ້ຳຂີ້ລາຍ. ໂອ້ ໄດ້ປະຈຳຕຳແໜ່ງຢູ່ດີເລີຍເນາະເຈົ້າເນາະ. ຢູ່ຊີ້ລະ ຢູ່ພຸ້ນມັນກໍລູກຫຼານເຮັດເບິດເລີຍເດ້. ສວນຢາງກໍມີໃຄໄດ້ມີຜູ້ເຮັດແທນເນາະ. ເອີ ເຂົາມີລູກມີເມຍເບິດແລ້ວ ແຕ່ວ່າເຂົາຄາບ່ອນເດີນແລ້ວເຂົາໂທມາຖາມ. ບອກເຮັດຫຍັງ ນີ້ນະ ຜູ້ເຮັດນະ. ເຂົາບໍ່ຖາມແລ້ວ ເຂົາເຮັດໄປຕາມເຂົາ. ອັນນີ້ເດ້ ເຂົ້າໂຮງຮຽນຢູ່ນີ້ເລີຍຫວາ? ເຂົ້າຢູ່ນີ້ເລີຍ. ປີໜ້າມັນຊິມາບໍ່? ບໍ່ມາ. ປີນີ້ມາເຂົ້ານີ້ເລີຍ. ມັນກໍເຢັນດີຢູ່ເດ້ເນາະ. ໂອ້ ຕອນແລງມາລະເຢັນສະບາຍແຖວນີ້ເນາະ. ຢູ່ນີ້ຕັ້ງເຢັນ. ຢູ່ນີ້ຕັ້ງເຢັນ. ຢູ່ບ້ານນີ້ ຕອນຂ້ອຍມາເດືອນ 4 ກະຄືວ່າເຮົາຮ້ອນໄດ້ໜ້ອຍດຽວ. ຢູ່ພຸ້ນມັນບໍ່ແມ່ນໃດ ຮ້ອນແທ້ໆເດ້ຢູ່ພຸ້ນນະ. ລາວກໍມາຢູ່ພີ້ລະປານຄົນລາວເລີຍລະເນາະ. ສີຜິວຫຍັງຄືໄດ້ເບິດລະເດ້ ມາຢູ່ບຶດດຽວໜຶ່ງນະ. ໄປເບິ່ງເລາະເບິ່ງສວນເບິ່ງດູ ສີຜິວມີຫຍັງໄດ້ເບິດແລ້ວລະ. ກັບໄປນີ້ເຂົາບໍ່ຈື່ລະ. ເຂົາວ່າໄປຢູ່ລາວຜູ້ດຽວເປັນອັນນີ້ເນາະ ເຂົາຊິວ່າ. ໂອ້ ຄັກຢູ່ເນາະ. ແກ່ລະ ຈົນເປັນດອກລະ. ມັນຊິລົກກິນໝົດ ເມຍບໍ່ໃຫ້ນີ້. ພຸ້ນ ອັນນັ້ນກໍນ້ຳລົ້ນຢູ່ ເຕັມລະ. ຂອງໄກ່ນັ້ນ. ໄດ້ໂລດ. ມີຫຍັງອັນນີ້ມັນຄືອອກຢູ່ຕົ້ນນີ້? ຮະ? ອັນໃດເກາະ? ມັນອອກເອງວະນີ້? ນ້ຳຫຼາຍຢູ່ ເສຍແຕ່ເປັນນ້ຳຄຳເນາະ ພຸ້ນນະ ນ້ຳຂີ້ໝ້ຽງ. ໂອ້ ລົມເຢັນຍ່ອຍໆ. ກາງຄືນມາບໍ່ແມ່ນບອກວ່າໜາວຫວາ? ກາງຄືນມາບໍ່ແມ່ນບອກວ່າໜາວຫວາ? ບໍ່ໜາວດອກ. ບໍ່ໜາວຫວາ? ລ້າງຕີນກ່ອນ ແຮງຄັກເວີຍ. ເຮັດອັນນີ້ແລ້ວບໍ່ເນາະ ພໍໄດ້ກິນນັ້ນກິນນີ້ ເປັນຕາໃຫ້ຢູ່ຢູ່ ເປັນອັນນີ້. ນ້ຳກໍຍັງເປັນກິ່ນຂີ້ໝ້ຽງ. ເລີຍຫຍັງ? ໄປໄໝ? ເອົາດິ ເຂົາມາຫຼິ້ນນຳຫັ້ນນະ ເນາະ ຕາໜໍ່ເອີຍ. ມາຫຼິ້ນນຳກັນຢູ່ໃກ້ໆກັນ. ໄຟນີ້ລຸກຕະຫຼອດເວີຍ. ຟືນກໍຊ່ຳຊິໃຊ້ຢູ່ນີ້. ບໍ່ຮູ້ແນ່ເພິ່ນມາມື້ໃດເນາະ ຊິໄດ້ມາແທກດິນໄວ້. ເພິ່ນກໍປູກຜັກພໍໄວ້ກິນນີ້ແຫຼະຢູ່ນີ້ ແຕ່ຕົວວ່າລົມມັນຫຼາຍໂພດເວີຍ. ລົມວຶ່ງໆໆໆຢູ່ ແຕ່ກໍເຢັນດີຢູ່ເດ້ ແຕ່ມັນເກີນໄປ ເພິ່ນຫຼາຍເກີນໄປ. ກັບທຸກຄົນເດ້ ບາດເທື່ອນີ້ໄຄແດ່ ໝໍ້ນ້ອຍໆກໍມີນ້ອງສາວຢູ່ບົນນັ້ນນະ ເຮືອນທີ່ໂຕຍໄປເມື່ອກີ້ເນາະ ມີໝູ່ແລ່ນທຸກຄົນນີ້ ສອງຄົນເຂົາໄປພຸ້ນແລ້ວ. ແຕ່ທຸກຄົນເນາະ ຕາມພາສາບ້ານໆນີ້ແຫຼະ ຈັບນັ້ນຈັບນີ້ໄປຊັ້ນແຫຼະເນາະ ຕາມດິນຕາມຫຍ້າໄປ. ອໍໂຕ້ໃຫຍ່ມາກໍຄືຊິເປັນອັນນີ້ຄືກັນຫັ້ນແຫຼະ. ບ່ອນກັບກໍບໍ່ໄດ້ໄກເດີທຸກຄົນເດີ ອອກຈາກເຮືອນເນາະ ສົມມຸດອອກຈາກດິນປຸບເນາະ ຊິຖ່າຍໄປຈົນຮອດເຮືອນໃຫ້ເບິ່ງ ບໍ່ໄດ້ໄກກັນເລີຍ ຫ່າງກັນໃກ້ໆກັນ ແຕ່ບໍ່ໄດ້ມີເວລາມາຈັກເທື່ອ. ຂີ່ລົດມາ 2 ນາທີ ປະມານນີ້ແຫຼະ. ບໍ່ຮອດຊ້ຳ 2 ນາທີກໍໄດ້ ນາທີເຄິ່ງ. ເພິ່ນຂາຍເສື້ອຜ້າ ເສື້ອຜ້າໜ້າຜົມ. ພໍມີຮ້ານຂາຍເສື້ອຜ້າ ຮ້ານນີ້ເຂົ້າມາ ກໍດີຢູ່ເນາະທຸກຄົນເນາະ. ອູຄຳ ເຂົາເຈົ້າຖາມຊື້ດິນເຮົາຂາຍຊະບໍ? ເຂົາເຈົ້າຖາມຊື້ດິນເຮົາຂາຍຊະບໍ? 300 ຮະ? ກະລີລາຍ ຢາກມີຄົນຊື້ນະ. ບໍ່ໄດ້ຖາມ ບໍ່ ຫຍອກຊື່ ຍາກຢູ່ດອກຊິຖາມ ຄັນຖາມ 300 ນີ້ ຂ້ອຍປ່ອຍຟຶບ ອີກລະ ລັກຂາຍ ຕາຍ. ທຸກຄົນ ເອົາໄວ້ເຈີກັນຄລິບໜ້າເດີທຸກຄົນເດີ. ບໍ່ແມ່ນ ຄືງຽບ ຈະຍັງຄິດວ່າມັນໄປໃສ? ມັນຢູ່ໃສບໍ່? ໄປກັບສາວຄູນ. ຮະ? ໄປກັບສາວຄູນ. ໄປຕອນໃດ? ກີ້ເດ້ ພໍດີເຫັນກັນ. ໄປລຸ່ມພຸ້ນຫວາ? ໄປບ້ານ.